ມັນຈະຫຼຸບລົງເປັນວັງເປັນບ່ອນ, ມັນຈະຫຼຸລົງ, ແຜ່ນດິນນີ້ຈະຫຼຸລົງ, ມັນຈະຫຼຸດລົງໄປ ເພາະວ່າເຂົາເຈາະທາງພື້ນ. ພວກມັນບໍ່ມີບ່ອນໄປແລ້ວ. ສາມັກຄີກັນໄວ້ ຄົນລາວເຮົາ ທັງໃນທັງນອກ. ສ່ວນຫຼາຍຂ້າພະເຈົ້າຢາກໃຫ້ຄົນລາວນອກນີ້ນະ ເຂົ້າມາຟັງ ເຂົ້າມາຮ່ວມມືກັນນີ້ນະ ເຂົ້າມາສື່ສານກັນຢູ່ນີ້ນະ. ເຊີນເດີພີ່ນ້ອງລາວນອກເດີ. ໃຫ້ພີ່ນ້ອງໃຈກວ້າງແດ່ເດີ ເຂົ້າມາຟັງຄວາມຈິງແດ່ເດີ. ຢູ່ແຖວໄຊຍະບູລີ ມັນຕໍ່ກັນກັບອັນ ມັນເປັນເລື່ອນຂອງມັນເດີ ໄຊຍະບູລີນະ ມັນເປັນບ່ອນມັນຢູ່ ມັນຕໍ່ໃສ່ພະມ້າ ຕໍ່ໃສ່ໄທ ແມ່ນຮອຍເລື່ອນຂອງມັນເດີນັ້ນນະ. ແຕ່ຂ້າພະເຈົ້າກໍຍັງບໍ່ຕົກໃຈແຮງປານໃດ ຕົກໃຈເລື່ອງແຜ່ນດິນຫຼົ່ມນີ້ແຫຼະ. ມັນຈະຍຸບລົງ ແຜ່ນດິນຍຸບເຂົາຮ້ອງ. ອັນນີ້ໃດກໍຕາມ ພວກເຮົາເຊື່ອແນ່ວ່າ ຄົນລາວດຽວນີ້ກຳລັງຕື່ນ ກຳລັງຮູ້ຈັກວ່າມັນເກີດຫຍັງຂຶ້ນ ແລະ ຄັນເປັນຫຍັງ ເຮົາບໍ່ເອົາຍີ່ປຸ່ນ ເອົາອາເມລິກາເຂົ້າມາສ້າງເມືອງລາວແຕ່ດົນລະ? ກໍເພາະເຮົາຊັງອາເມລິກາ ໃສ່ຮ້າຍອາເມລິກາວ່າອາເມລິກາຖິ້ມລະເບີດໃສ່ເພິ່ນ. ກ່າວຫາວ່າອາເມລິກາຖິ້ມລະເບີດໃສ່ເພິ່ນ ເພິ່ນຄຽດຊັງອາເມລິກາ ແລ້ວເພິ່ນເປັນຫຍັງບໍ່ໄປຄິດວ່າຍີ່ປຸ່ນເດ້ ເຂົາບໍ່ຄຽດບໍ? ສາເຫດວ່າອາເມລິກາຖິ້ມລະເບີດໃສ່ສາຍທາງໂຮຈິມິນ ເປັນຫຍັງເຂົາຈັ່ງຖິ້ມ? ເຈົ້າກໍໄປຊອກສາເຫດຕິ. ລາວເຮົາບໍ່ໄດ້ເຮັດສົງຄາມເດ້ ແລະເພິ່ນເປັນຫຍັງຈະໄປເປັນທະຫານພວກໂຮຈິມິນ ເປັນທະຫານພວກຫວຽດມິນລະ? ເປັນຫຍັງຈະໄປນຳເອົາແກວມາລະ? ເປັນຊີວິດລາວນອກມີແຕ່ເມົາ ລຸງ ຢູ່ອາເມລິກາ. ບໍ່ເປັນຫຍັງ ໃຫ້ເຂົາເມົາໄປໂລດ ໃຫ້ເຂົາເມົາໄປ ບໍ່ຕ້ອງຫ່ວງເດີ ເຊວິສ. ເຂົາເມົາໄປ ເຂົາກໍຊິຮູ້ສຶກນຳຫຼັງດອກ ເມົາກໍບໍ່ເປັນຫຍັງ ເຮົາບໍ່ໄປຕິເຂົາເຈົ້າດອກ. ເຂົາເຈົ້າບໍ່ສົນໃຈ ແຕ່ວ່າຜູ້ໃດສົນໃຈນັ້ນ ຜູ້ນັ້ນຕາສະຫວ່າງເດ້ ຕາສະຫວ່າງ ໃຈກໍສະຫວ່າງ. ເມົາ ຍາມເມົາຍາມມ່ວນກໍເມົາມ່ວນ ລຸງກໍຄືກັນ ຍາມລະບາຍໃຈກໍລະບາຍ ແຕ່ຄວາມຈິງໃຈມີຢູ່ຕະຫຼອດ ເຫັນບໍ່? ເບຍນ້ຳກວດມັນຊິມີຫຍັງ? ບໍ່ແມ່ນເລື່ອງເມົາ ເລື່ອງມ່ວນ. ບໍ່ກິນກໍມ່ວນໄດ້ ກິນກໍມ່ວນໄດ້ ເພາະວ່າລະບາຍໃຈເຮົາ. ແຕ່ຢ່າຫຼົງໄຫຼຂະໜາດນັ້ນ ຮູ້ຄິດຮູ້ອ່ານແດ່ ຮູ້ປ່ຽນແປງແດ່. ກຸ່ມນັກລົບເປັນຮົ່ມເກົ້າ ບໍ່ເຄີຍເວົ້າແບບນີ້ ເລື່ອງຖິ້ມລະເບີດໃສ່ລາວ ກໍມີແຕ່ພວກປະຕິວັດມັກເວົ້າ. ເຂົາເວົ້າຫຍັງ? ເຂົາເວົ້າເອົາທ່າເຂົາ ເຂົາເວົ້າເອົາປຽບເຂົາ ເຂົາໃສ່ຄວາມຜູ້ອື່ນ. ສົງຄາມແມ່ນໃຜເອົາມາລະ? ສົງຄາມໃຜເອົາມາ? ສົງຄາມແມ່ນພວກລາວແດງເອົາມາ. ລາວເຮົານີ້ບໍ່ໄດ້ໄປເຮັດເສິກ ບໍ່ໄດ້ປະກາດເສິກກັບຜູ້ໃດ, ປົກປ້ອງປະເທດຊາດບ້ານເມືອງ, ຮັກສາປ່າໄມ້, ຮັກສາເຂດນ້ຳແດນດິນ. ເມົາແຕ່ວັນສຸກ ເອົາເສົາເດີ. ເບິ່ງເດີ ເມົາແຕ່ວັນສຸກ ເສົາເດີ ຮ່າໆ. ກໍບໍ່ເປັນຫຍັງ ເລື່ອງກິນເລື່ອງດື່ມທຳມະດານີ້ ອອກສັງສັນສັງຄົມມັນກໍເປັນເລື່ອງປົກກະຕິ, ແຕ່ວ່າກໍບໍ່ໄດ້ປະແມ່ນບໍ່ ຄືກັບອາມິໂກນີ້ແຫຼ້ວ. ກໍເປັນກຳລັງໃຈໃຫ້ລຸງມາຕະຫຼອດເດ້. ເຮົາ ອັນນັ້ນເຂົາຮ້ອງສັງສັນກັນເດ້. ແຕ່ບໍ່ໄດ້ປະເລື່ອງບ້ານເລື່ອງເມືອງ. ອັນພວກເມົາບໍ່ຮູ້ຈັກໜ້າຈັກຫຼັງ ອັນບໍ່ສົນໃຈຫຍັງ ອັນນັ້ນເປັນຄົນຖິ້ມແລ້ວກໍປ່ອຍໄປ ຢ່າໄປສົນໃຈ ຢ່າໄປສົນໃຈ. ແຕ່ເລື່ອງສັງສັນນີ້ມັນບໍ່ແມ່ນເລື່ອງວ່າເມົາເດ້ ສັງສັນກໍຄືສັງສັນ ເຫັນບໍ່? Je suis allé au casino Las Vegas ເຫັນລາວນອກມີແຕ່ເມົາ. ຄົນແບບນັ້ນກໍມີຫຼາຍ ແຕ່ຄົນທີ່ບໍ່ໄດ້ໄປແບບນັ້ນກໍມີຫຼາຍໃດ໋. ຄົນແບບນັ້ນກໍເຫັນດອກ ໃນລຸງກໍເຫັນ ລຸງໄປດອນນີ້ນະ ແຕ່ກ່ອນລຸງບໍ່ເຄີຍເຂົ້າຈັກເທື່ອໃນກາສິໂນຢູ່ນີ້ນະ. ລຸງພາເມຍໄປເລາະ ວ່າຊິໄປຢູ່ໃດ໋ ຫຼັງຈາກເຟສຕິວັນແລ້ວຊິພາເມຍໄປເລາະ ຫາກິນນັ້ນກາເຟຫາຫຍັງຢູ່ໃດ໋. ໄປກໍເຫັນຄົນທີ່ປັກຈົມຢູ່ກັບຫັ້ນນະ ເສຍໝົດເນື້ອເບິດໂຕຢູ່ຫັ້ນກໍເຫັນ. ແຕ່ພວກລຸງນີ້ໄປນີ້ໃຊ້ເງິນ 100 ປ່ອນໃສ່ໄດ້ກໍໄດ້ ບໍ່ໄດ້ກໍມາ ລາງເທື່ອກໍໄດ້ໃດ໋. ປ້າເຈົ້າແຮງບໍ່ເຮັດຫຍັງ ລາວບໍ່ຫຼິ້ນ ວ່າແຕ່ລຸງປ່ອນເຫັນມັນຕິ່ງໆໆຂຶ້ນໄປຮອດ 100 200 ແລ້ວບີບປັບໂລດໃດ໋. ບໍ່ເຄີຍຮູ້ເດ້ ແຕ່ກ່ອນບໍ່ເຄີຍຮູ້ຈັກໃດ໋. ມັນກໍເປັນການພັກຜ່ອນໃຈຊື່ໆໃດ໋. ລຸງໄປພັກຜ່ອນໃຈຊື່ໃດ໋ ບໍ່ແມ່ນລຸງຕິດການພະນັນບໍ? ກະມ່ວນບໍ? ມ່ວນເດ້ ບີບໄປບີບມາຈົນເດິກກໍມີໃດ໋. ບີບອັນມາຊິນນັ້ນທີ່ວ່າມັນຕິດຫັ້ນນະ. ເຄີຍເຮັດບໍ່? ເຄີຍໄປບໍ່? ໄປ ແຕ່ໄປເພື່ອພັກຜ່ອນໃຈເຮົາຊື່ໆ ເຮົາບໍ່ໄດ້ໄປຫາວ່າຊິເອົາລ່ຳເອົາລວຍບໍ. ຄົນລາວ ຄົນເຮົານີ້ ມັນຕ້ອງຮູ້ຈັກແບ່ງປັນສັນສ່ວນເດ້. ເລື່ອງບ້ານເລື່ອງເມືອງຢ່າປະເດ້. ເຮົາມີພີ່ມີນ້ອງໄດ໋ ຢູ່ພຸ້ນໄດ໋. ນັ້ນແຫຼະ ສະບາຍດີໂລດຫຼັງທອງເນາະ. ດັ່ງນັ້ນພີ່ນ້ອງ ຢ່າຊິລືມບ້ານເມືອງ ຢ່າລືມ ຢ່າລືມເຂົາກະທຳກັບເຮົາຫັ້ນນະ. ເຮົາຕ້ອງສາມັກຄີກັນ ບໍ່ຕ້ອງຕິ ບໍ່ຕ້ອງວ່າກັນດອກ ຜູ້ນັ້ນເປັນນີ້ ຜູ້ນີ້ເປັນນັ້ນ. ສາມັກຄີກັນ ເຮັດຫຍັງກໍໄດ້ເບິດ. ຄືພວກຂ້າພະເຈົ້າຜູ້ເຖົ້າ ຜູ້ເຖົ້າໄປເຮັດຫຼັງຄາວັດຫັ້ນນະ ມີສີ່ຄົນ ຫ້າຄົນ ສາມຄົນລາງເທື່ອ ແຕ່ພວກຂ້າພະເຈົ້າເຮັດໄດ້ເດ້. ຄວາມສາມັກຄີ ມີຜູ້ເຖົ້າຜູ້ໜຶ່ງເປັນອ້າຍຂ້າພະເຈົ້ານີ້ 80 ແລ້ວລາວ ຂຶ້ນຫຼັງຄານຳຂ້າພະເຈົ້າ ຂ້າພະເຈົ້າກໍຢ້ານລາວຕົກ ຂ້າພະເຈົ້າກໍດຶງໄວ້ລາງເທື່ອກໍໄດ້ ຈັບກັນໄວ້ ຜູ້ເຖົ້າກໍໄດ້. ຂ້າພະເຈົ້າກໍ 74 ລາວກໍ 80 ແລ້ວ ຂຶ້ນຫຼັງຄານຳກັນ ເຮັດຊ່ອຍກັນ. ອີກຜູ້ໜຶ່ງກໍ 80 ສອງຄົນ ສອງຜູ້ເຖົ້າ 80 ລະ ຄືເຮັດຫຼັງຄານະ. ບ່ອນມັນຍາກເຮົາກໍບໍ່ໃຫ້ເພິ່ນເຮັດເນາະ. ເຮົາກໍໃຫ້ເພິ່ນເຮັດແນວເພິ່ນເຮັດໄດ້. ອັນໃດມັນໜັກ ຂ້າພະເຈົ້າກໍປ່ຽນເຮັດໃຫ້. ນີ້ ຄວາມສາມັກຄີໄດ້ເບິດ. ເອົາໄປເຮັດແລ້ວກໍດີໃຈ ມ່ວນ. ຂ້າພະເຈົ້າກໍຍັງມ່ວນເດ້. ຢາກໄປເຮັດໃຫ້ມັນແລ້ວເດ້. ຄັນໄດ້ເຮັດແລ້ວຢາກເຮັດໃຫ້ມັນແລ້ວ. ຫຼັງຄາໂຕກະດານ ຂ້າພະເຈົ້າກໍເຮັດຈົນແລ້ວ ກັບຜູ້ເຖົ້າສອງຄົນ ເຮັດ ຜູ້ໜຸ່ມຊ່ອຍເລັກໆນ້ອຍໆ ໂຕຫຼັກກໍແມ່ນຂ້າພະເຈົ້າແລ້ວ. ກວ້າງບໍ່ກວ້າງ ໃຫຍ່ບໍ່ໃຫຍ່ນະ ຄັນຈ້າງເຂົາກໍເປັນໝື່ນ ແຕ່ຂ້າພະເຈົ້ານີ້ເຮັດຟຣີເດ້. ເອົາໄປກາສິໂນເພື່ອໄປກິນໂອມາ ລອບສເຕີເນາະ ໄປກິນລອບສເຕີ ແມ່ນ ອາຫານຢູ່ຫັ້ນ ກິນ 40 ບໍ 40 ຫຼຽນນີ້ ໂອ້ຍ ກິນຈົນວ່າທ້ອງຊິແຕກພຸ້ນແຫຼະ ຊິກິນຫຍັງກໍໄດ້. ເຂົ້າໄປຫັ້ນແມ່ນຄວາມ ອາມິກຸ ຊິຊວນເມຍໄປຢູ່ໃດ໋ ໄປພັກຜ່ອນຢ່ອນໃຈຢູ່ ບໍ່ໄດ້ໄປທາງໃດກະ ອັນເມຍບໍ່ມັກໄປປານໃດເດ້ ລາວບໍ່ມັກ ລາວບໍ່ຫຼິ້ນຈັກດີ້ຕູ້ນີ້ ມີແຕ່ພໍ່ລຸງນີ້ແຫຼະມັກປອດຫັ້ນປອດນີ້ ນັ່ງພັກຜ່ອນ ແລ້ວກໍຢາກໄປຢູ່ລາງເທື່ອນະ ປີໜຶ່ງເທື່ອ ທື່ອໜຶ່ງສອງເທື່ອກໍໄປແລ້ວ. ເຂົາຮ້ອງວ່າໄປພັກຜ່ອນ ອັນນີ້ບໍ່ແມ່ນໄປຫຼິ້ນ ໄປຣີແລັກ ໄປເບິ່ງຫັ້ນເບິ່ງນີ້ ໄປເບິ່ງຄົນ. ຫຼັງຈາກນັ້ນແລ້ວກໍໃກ້ຊິເຂົ້າໜາວ ກໍຊິໄປອາເມລິກາ ຢາມນ້ອງ ຢາມນຸ່ງ ຢາມໝູ່ ຢາມຄູ່ກ່ອນ. ວ່າຊິໄປດຽວນີ້ ເມຍວ່າຫຼັງຈາກນີ້ລະຊິໄປ ເພາະອາກາດຮ້ອນ ໄປແລ້ວມັນຮ້ອນ ພີ່ນ້ອງ. ຂ້າພະເຈົ້າບໍ່ຢາກໄປ ມັນຮ້ອນ. ເມຍເພິ່ນວ່າຢາກໄປ ແຕ່ມັນຮ້ອນ. ຄັນໄປມັນຮ້ອນນີ້ ມັນຮ້ອນອີ່ຫຼີເດ້ອາເມລິກາ. ຮ້ອນອີ່ຫຼີອີ່ຫຼໍເດ້ ອາເມລິກາຫັ້ນນະ. ກໍຊິໄປທ່ຽວອາເມລິການີ້ແຫຼະ ຍາມໜາວກໍຊິໄປທ່ຽວທະເລພຸ້ນແຫຼະ. ເຄີຍໄປທຸກປີໄດ້ໄປອາບນ້ຳທະເລນະ. ນີ້ ຄົນເຮົາຕ້ອງເລືອກພັກຜ່ອນ ເລືອກໃຫ້ໄດ້ທຸກດ້ານ ວັດວາສາສະໜາກໍໃຫ້ໄດ້ ສັງຄົມກໍໃຫ້ໄດ້. ຄືຂ້າພະເຈົ້ານີ້ເປັນປະທານສັງຄົມ ເປັນປະທານສະມາຄົມ ເປັນປະທານວັດ ເຄີຍເປັນກຳມະການວັດ ເຮັດນຳວັດ ໃຫ້ໄດ້ຄົບຊຸດວ່າຊັ້ນໄປ. ເຮັດໄດ້ຄົບຊຸດກໍພໍແລ້ວ. ໃຈເຮົາເດ້ ເອົາໃຈເຮົາໄດ້ໃຫ້ເດ້. ສະບາຍດີບຸນຍໍ. ລາວນອກບໍ່ໄດ້ຂາຍປະເທດ ບໍ່ໄດ້ຂາຍແຜ່ນດິນ ແມ່ນ. ເຮົາບໍ່ໄດ້ຂາຍຊາດ ເອິນເຊວິສ. ຜູ້ຂາຍຊາດແມ່ນໃຜ? ແມ່ນພວກມັນອ້າງວ່າເປັນໂຕນັກປະຕິວັດນີ້ນະ ຂາຍຊາດຂາຍແຜ່ນດິນກິນ. ພະອານາຈັກລາວກໍບໍ່ໄດ້ຂາຍ. ບໍ່ມີຜູ້ໃດມາຂຸດຄົ້ນ ບໍ່ມີຜູ້ໃດມາຕັດໄມ້ ບໍ່ມີຜູ້ໃດມາລັກ ແລະ ບໍ່ມີອາເມລິກາ ບໍ່ມີຝຣັ່ງເສດມາສັ່ງການຄົນລາວ ບໍ່ມີ. ແຕ່ມັນຫາເລື່ອງ. ດຽວນີ້ບາບກຳກະທຳເຂັນເຫຼົ່ານັ້ນກຳລັງຕົກໃສ່ຄໍພວກບັກທອງລຸນ ບັກສອນໄຊນີ້ແຫຼະ. ແຕ່ວ່າດຽວນີ້ຄົນຢູ່ໃນລັດຖະບານນັ້ນມັນຮູ້ແລ້ວ. ລຸ້ນໝູ່ຂ້າພະເຈົ້າ ລຸ້ນຮຽນຈົບແຕ່ສະໄໝກ່ອນນີ້ນະ ເຂົານັ່ງເປັນລັດຖະມົນຕີ ເຂົານັ່ງເປັນອະທິບໍດີນັ້ນ ເຂົາຮູ້ແລ້ວ. ຄວາມຈິງທີ່ພວກເຮົາເວົ້າໄປນີ້ເຂົາຟັງ ແຕ່ເຂົາເຮັດຫຍັງບໍ່ໄດ້ ເຂົາປ່ອຍມັນລົ້ມສະຫຼາຍໄປເອງ. ດັ່ງນັ້ນຕ້ອງຕື່ນຂຶ້ນ ຄວາມສາມັກຄີນີ້ ຄວາມເປັນໜຶ່ງດຽວນີ້ນະ ຢ່າລືມເດີ ບູຮານສັ່ງເດີ. ເພິ່ນເວົ້າວ່າຈັ່ງໃດ? ບູຮານເວົ້າ ເອົ້າ ຜູ້ໃດຈັບໄດ້ຄວາມເວົ້າບູຮານສັ່ງນະ ໂຮມກັນເຮົາຢູ່ ແຍກໝູ່ເຮົາຕາຍ. ຟັງແລ້ວຟັງງ່າຍ ຟັງໄດ້ຟັງດີ. ໂຮມກັນເຮົາຢູ່ ແຍກໝູ່ເຮົາຕາຍ. ເຮົາອ່ອນແອຄູ່ມື້ນີ້ຍ້ອນຫຍັງ? ຍ້ອນວ່າພວກລາວແດງເຮັດໃຫ້ເຮົາແຍກຄວາມຄິດ. ຄວາມວ່າແຍກນະ ມັນແຍກຄວາມຄິດເດ້ ແຍກຄວາມເຂົ້າໃຈເດ້ ຫຼົງເຊື່ອເດ້. ຖ້າໂຮມກັນເດ້ ໂຮມຄິດເປັນໜຶ່ງດຽວ ເປັນປະຊາທິປະໄຕນີ້ນະ ເຮົາກໍຢູ່ ເຮົາກໍເຂັ້ມແຂງ. ເຫັນບໍ່? ແຍກໝູ່ເຮົາຕາຍ. ເຂົາມາບອກໃຫ້ເຮົາແຍກ ເຂົາເອົາແນວຄິດຊົ່ວຊ້າລ້າຫຼັງມາປ້ອນໃສ່ຫົວເຮົາ ເຮົາກໍຜິດຖຽງກັນ ເຮົາກໍຝັກໃຝ່ໃນສິ່ງທີ່ບໍ່ຖືກຕ້ອງ ແລ້ວເຮົາຕາຍ. 50 ປີຜ່ານມາ ເຮົາກາຍເປັນໜີ້ໄດ້ຈັ່ງໃດ? ຈາກປະເທດທີ່ບໍ່ມີໜີ້ ກາຍມາເປັນໜີ້ເປັນສິນ ກາຍມາເປັນລູກໜີ້. ຈາກປະເທດທີ່ອຸດົມສົມບູນ ຈາກທີ່ປະເທດທີ່ໂຕເອງເປັນເຈົ້າຂອງຊັບພະຍາກອນ ເຂົາມາຈົກຕັບຈົກໄຕເຮົາໄດ້ແນວໃດ? ກໍຍ້ອນຄົນໃນກາຍເປັນໄສ້ເສິກ. ບັກທອງລຸນເຮັດເພື່ອເມຍເພື່ອລູກມັນ, ບັກຄຳໄຕເຮັດເພື່ອເມຍເພື່ອລູກມັນ, ມັນປຸ້ນຊາດໄປໃຫ້ຄອບຄົວມັນ. ຈາກເກີບຕິດລົດ ກາຍເປັນໃສ່ເກີບແກ້ວ ເປັນມະຫາເສດຖີ. ຮັ່ງມີຍ້ອນຂາຍຊາດຂາຍແຜ່ນດິນ. ຄົນພວກນີ້ ພວກທໍລະລາດ ກາຍເປັນທໍລະລາດ